າຍຸເດ ດວງປີ ອາຍຸທີ່ຜູ້ບ່າວຊິມາຈີບມາລົມເຮົານີ້ ຕັ້ງແຕ່ຈັກປີຮອດຈັກປີໄດ້? ເອົາ ອາຍຸພໍປະມານ ເອົາປະມານລຸ້ນອ້າຍ. ຂໍເປັນລຸ້ນອ້າຍ. ແມ່ນ. ຕອນນີ້ດວງປີເທົ່າໃດນະ? ຊາວເທົ່າໃດນະ? 23. 23 ປີ ຫາກິນ ທຳມາຫາກິນຍາກຫຼືງ່າຍ ດວງປີ? ມັນກະຂຶ້ນກັບການດຳລົງຊີວິດເດ້. ບໍ່ ເລື່ອງຄ່າດອງສອງແຖວເຮົາເດ? ອັນນີ້ກະຂຶ້ນກັບພໍ່ກັບແມ່ເຮົາ ວ່າບໍ່ໄດ້. ແມ່ນ. ຄ່າດອງກະບໍ່ແພງ. ປະມານເທົ່າໃດ? ປະມານ ຕີເປັນເງິນກີບ ເອົາ ເວົ້າເປັນ ຕີເປັນເງິນກີບເນາະ ປະມານ 60-70 ລ້ານ. 60-70 ລ້ານ. ຄຸຍກັນລົງໄປເລິກໆອີກ ດວງປີ ຄັນໃຫ້ເລືອກຊະກ່ອນນະ ອັນນີ້ເຮົາເວົ້າເຖິງອ້າຍໃໝ່ລະເດີ ວ່າອ້າຍໃໝ່ນີ້ຄືຜູ້ໜຶ່ງທີ່ໜ້າສົນໃຈ ເພາະວ່າລຸງປີເຕີຮູ້ຈັກກັບລາວ ລາວເປັນ ສະຫວັດດີຄັບ ຜູ້ບ່າວ ຜູ້ສາວ ຜູ້ເຖົ້າ ເດັກນ້ອຍ ສຽງເວົ້າຈ່ອຍໆມາແລ້ວຄັບ ລຸງປີເຕີ ເລາະເຊາະແຊບຄັບ. ມື້ນີ້ຄັບ ຢູ່ກັບນ້ອງສາວຄັບ ບໍ່ໄດ້ພົບພໍ້ກັນເຫິງເຕີບນະຄັບ ພີ່ນ້ອງ KFC ນະຄັບ ຫຼາຍໆທ່ານກໍຄືຊິຈຳກັນໄດ້ເນາະຄັບເນາະ. ສະບາຍດີ. ໂດຍ ສະບາຍດີ. ນ້ອງເອງຊື່ດວງປີ ມາຈາກທ່າແຂກເນາະ. ມາຈາກທ່າແຂກ. ໂດຍ. ມາແນວໃດ? ມາຫຼິ້ນນີ້ແຫຼະ. ມາຫຼິ້ນ. ແມ່ນ. ບໍ່ ມາແບບໃດ? ມາຫາຜູ້ບ່າວ. ມາຫາຜູ້ບ່າວ. ມາແບບໃດ? ຍ່າງມາ ຂີ່ລົດ ນັ່ງເຮືອ? ຂີ່ເຮືອມາ. ຂີ່ເຮືອມາ. ແມ່ນ. ໂອ້ໂຫ ຫຍອກໆນະຄັບ ພີ່ນ້ອງຄັບ. ດວງປີ ເດີນທາງມາຫາອ້າຍປີເຕີນີ້ ຄືເວົ້າງ່າຍໆວ່າ ກໍມາຫຼິ້ນມາຢາມເນາະ. ໂດຍ. ມາຫາແມ່. ບໍ່ໄດ້ມາຫຼິ້ນແຕ່ເຫິງລະ. ບໍ່ໄດ້ມາແຕ່ເຫິງ. ເປັນປີລະ. ກໍເລີຍຄິດຄວາມຢາກຄວາມມາຫາ. ແມ່ນ. ທີ່ແທ້ໆອີ່ຫຼີນີ້ຄືມາຫາຜູ້ບ່າວ. ແມ່ນ ມາຫາຜູ້ບ່າວ. ຫາຜູ້ບ່າວ. ເອົາຈັ່ງຊີ້ ເຮົາຄຸຍກັນແບບເປີດໃຈກັນເລີຍເນາະ ມື້ນີ້ເນາະ ໄດ້ຢູ່ບໍ່? ໂດຍ ໄດ້. ຄັບ ມື້ນີ້ຄັບພີ່ນ້ອງ ຊິຂໍອະນຸຍາດເປີດໃຈສາວລາວນະຄັບ ໂດຍສະເພາະນ້ອງດວງປີທີ່ເຮົາຮູ້ຈັກນະຄັບ ເຮົາມາຮູ້ຈັກກັບດວງປີໃຫ້ມາກຍິ່ງກວ່າເກົ່ານະຄັບ ວ່າລາວເປັນໃຜ ໂດຍ ມາແຕ່ໃສນະຄັບ ເປັນລູກເຕົ້າເຫຼົ່າຫຼານຜູ້ໃດຈັ່ງໃດນະຄັບ ແລະໃນໃຈລາວຄິດຈັ່ງໃດນະຄັບພີ່ນ້ອງ ດຽວມາຮູ້ກັນນະຄັບ. ເອົ້າ ດວງປີ ນ້ອງດວງປີລອງເວົ້າຟັງວ່າ ດວງປີນີ້ເປັນ ຊື່ວ່າຈັ່ງໃດ? ເອົາຊື່ ເອົາຊື່ ຊື່ດວງປີ. ດວງປີ. ໂດຍ. ນາມສະກຸນເດ? ນາມສະກຸນພູມີຈັນ. ດວງປີ ພູມີຈັນ. ໂດຍ. ອາຍຸຈັກປີລະ? ອາຍຸ 23 ປີ. 23 ປີ. ແມ່ນ. ອີ່ຫຼີບໍ່ດວງປີ? ແມ່ນ ອີ່ຫຼີ. ບໍ່ແມ່ນ 15 16 ປີບໍ່? ຕົວະເອົາ. ບໍ່ 23. 23 ແລ້ວ ສະແດງວ່າຮູ້ຄວາມແລ້ວພີ່ນ້ອງເອີຍເນາະ ສະແດງວ່າເປັນສາວເຕັມໂຕແລ້ວ ແມ່ນບໍ່? ໂດຍ. ມີຜູ້ບ່າວຫຼືຍັງ? ຍັງບໍ່ມີ. ໂສດ? ໂສດ. ໂສດຄືເກົ່າ. ໂສດມາຫຼາຍປີແລ້ວ. ໂສດມາຫຼາຍປີພ້ອມ. ໂດຍ. ເປັນລູກສາວຄົນທີເທົ່າໃດ? ລູກຫຼ້າ. ເປັນລູກຫຼ້າ. ລູກສາວຫຼ້າ. ມີພີ່ນ້ອງຈັກຄົນ? ມີເອື້ອຍນ້ອງສີ່ຄົນ. ແມ່ນ. ມີໃຜແດ່? ເອົາລອງໄລ່ເບິ່ງດູ. ມີອ້າຍສອງຄົນ ແລ້ວກະເອື້ອຍຜູ້ໜຶ່ງ. ອ້າຍສອງຄົນ ແລ້ວເອື້ອຍມາຜູ້ໜຶ່ງ. ແມ່ນ. ແລ້ວກະເຈົ້າ. ໂດຍ. ສີ່ຄົນ. ແມ່ນ. ພໍ່ກັບແມ່ຍັງຢູ່ບໍ່? ຍັງ. ຍັງຢູ່. ພໍ່ກັບແມ່ເຮັດວຽກຫຍັງ? ແມ່ກະເປັນອັນກະເສດ ເຮັດວຽກກະເສດ ແບບວ່າປູກຝັງອີ່ຫຍັງຫັ້ນນະ. ພໍ່ລະເຮັດວຽກຢູ່ອັນວິລະ ເມືອງວີລະວົງ. ອັນວິລະເຊໂປນ ບົວຄຳ. ວິລະ ໂອ້ ວິລະເຊໂປນພຸ້ນ. ແມ່ນ. ເຮັດວຽກຢູ່ພຸ້ນ. ໂດຍ. ດົນໆຈັ່ງມາເທື່ອໜຶ່ງ. 2-3 ເດືອນມາເທື່ອໜຶ່ງ. ສະແດງວ່າເຈົ້າຢູ່ກັບແມ່. ແມ່ນ. ເຮັດວຽກນຳຮົ້ວນຳສວນ. ໂດຍ. ນອກຈາກເຮັດວຽກນຳຮົ້ວນຳສວນຢູ່ເຮືອນແລ້ວ ຍັງເຮັດວຽກຢ່າງອື່ນຢູ່ບໍ່? ເຮັດອາຊີບເສີມ ເຮັດແບບວ່າໄປເຮັດຮັບງານ ເຮັດຮັບນັ້ນນີ້ຫັ້ນນະ. ບໍ່? ໄປເປັນແບບວ່າໄປຮັບຈ້າງ ເຮັດວຽກເປັນລາຍເດືອນ. ກິນເງິນເດືອນ. ແມ່ນ. ຫຼາຍປານໃດເງິນເດືອນ? ຂໍໂທດຫຼາຍໆ. ເດືອນລະ 3000. 3000 ບາດເຮົານີ້. ແມ່ນ. 3000 ບາດເງິນໄທ. ຖ້າເປັນເງິນກີບເດ ປະມານ ເງິນກີບກໍຕົກປະມານລ້ານປາຍ. ລ້ານປາຍເທົ່ານັ້ນ. ໂດຍ. ຕໍ່ເດືອນ. ຢູ່ໄດ້ບໍ່? ກະຢູ່ໄປແບບວ່າເຮົາກໍບໍ່ໄດ້ສຸໃຊ້ອີ່ຫຍັງສິ້ນເປືອງປານໃດຫັ້ນນະ. ມັນກໍຍັງພໍຢູ່ໃນ ໂດຍ ໃນສະພາບເສດຖະກິດຂອງເຂົາຢູ່. ແມ່ນໆ ເຮົາກະບໍ່ໄດ້ສຸໃຊ້ຈ່າຍອີ່ຫຍັງ. ຈຳເປັນຈັ່ງໄດ້ຊື້. ແນວຢູ່ແນວກິນ. ແນວຢູ່ແນວກິນກະປູປາເປັດໄກ່ກໍມີ. ຫາເອົາຈຳພວກນັ້ນແຫຼະ. ແມ່ນ. ຫາຂອງຢູ່ຂອງກິນຕາມ ບ້ານໆ ລ້ຽງເປັດ ລ້ຽງໄກ່ ປູກຜັກ. ແມ່ນ. ເຮັດກິນໄປຈັ່ງຊັ້ນ. ເພາະວ່າລຸງປີເຕີເຄີຍໄປນະຄັບ ບ້ານດວງປີ ພີ່ນ້ອງ ໄປຢ້ຽມໄປຢາມເພິ່ນ ເພິ່ນກໍເຮັດກັບເຂົ້າກັບນ້ຳສູ່ກິນ ກໍມີຕຶກປາເນາະ. ໂດຍ. ເຮົາມີໜອງປາເນາະ. ແມ່ນ. ດວງປີເນາະ ມີໜອງປາ. ມີໜອງປາ ມີສວນ ອັນ ມີໄຮ່ນາເນາະ ເຮັດນາເນາະ. ໂດຍ. ຍາມນາກໍເຮັດນາ ມີໄຮ່ ເຮັດປູກບັກຖົ່ວບໍ່ ດວງປີ? ປູກບັກຖົ່ວ ປູກສາລີ. ປູກບັກສາລີ. ແມ່ນ. ຂາຍບໍ່ນີ້? ຂາຍ. ບັກແຕງໂມເດ? ໝາກໂມບໍ່ໄດ້ປູກ ມີແຕ່ປູກສາລີກັບບັກຖົ່ວ. ຊ່ວງໜຶ່ງຄືວ່າຂາຍບັກໂມນຳ. ຊ່ວງນັ້ນ ໝາກໂມມັນແບບວ່າບໍ່ໄດ້ຂາຍແບບບໍ່ຫຼາຍຫັ້ນນະ ປູກບໍ່ຫຼາຍ. ພໍແຕ່ໄດ້ກິນ ຖ້າເຫຼືອກິນເຮົາກໍເອົາໄປຂາຍ. ອໍ. ຄັນໝາກຖົ່ວແຫຼະ ປູກໄວ້ຂາຍໂດຍສະເພາະເລີຍກັບສາລີ. ໄວ້ຂາຍໂດຍສະເພາະ. ແມ່ນ. ເອົ້າ ບັດນີ້ຊິຖາມເລິກໆເຂົ້າໄປອີກ ຖານະທາງຄອບຄົວນີ້ມັນກະໄຄແນ່ຢູ່ບໍ່ ຫຼືຈັ່ງໃດ? ກະ ຄັນວ່າ ຢູ່ແລ້ວເຂົາລຳບາກບໍ່ ຫຼື ຢູ່ໃນຊ່ວງທີ່ແບບລຳບາກ ແບບໜີ້ສິນອີ່ຫຍັງກໍຫຼາຍ. ບໍ່? ແມ່ນ ເຮົາຕ້ອງເວົ້າແລ້ວກະມີແບບວ່າມີ 100 ກະເກັບຫັ້ນນະ. ຈຳເປັນຈຶ່ງໄດ້ໃຊ້ ເພາະວ່າໜີ້ສິນພາລະໜ້າທີ່ຫຼາຍ. ແບບວ່າຄອບຄົວແບບວ່າບໍ່ຢາກມີຫັ້ນແຫຼະ. ເວົ້າແລ້ວກໍໄດ້ ບໍ່ໄດ້ແມ່ນຄອບຄົວທີ່ລ່ຳລວຍ ແມ່ນ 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 ເຮົາຕ້ອງຫາສູ້ດີ້ນລົນດ້ວຍຕົວເອງ. ພໍຈະໄດ້ຢູ່ໄດ້ກິນ. ແມ່ນ. ກໍຕ້ອງດີ້ນລົນ ແມ່ນ ເພື່ອຫາເກັບອອມ. ແມ່ນ. ເອົາໄປໃຊ້ຈ່າຍຕ່າງໆທີ່ມັນຈຳເປັນເທົ່ານັ້ນ. ໂດຍ. ຄັນເສດຖະກິດວ່າເປັນຈັ່ງຊີ້ເນາະ ດວງປີເນາະ. ແມ່ນ. ໂດຍສະເພາະທາງຝັ່ງ ສປປ ລາວ ມັນກໍເປັນເລື່ອງລາວຂອງເສດຖະກິດບ້ານເມືອງເນາະ. ແມ່ນ. ຄວາມເປັນຢູ່ ຫາກິນ ທຳມາຫາກິນຍາກຫຼືງ່າຍ ດວງປີ? ມັນກະຂຶ້ນກັບການດຳລົງຊີວິດເດ້. ບໍ່? ຄັນວ່າໃຊ້ແບບພໍພຽງວ່າ ມີຫຍັງກໍກິນໄປ ກໍຢູ່ໄດ້. ຖ້າວ່າກິນແບບວ່າຊື້ກິນອີ່ຫຍັງກໍຄືບໍ່ມີ. ຄັນວ່າເຮົາຕ້ອງໄດ້ຫາ ຕ້ອງໄດ້ຊອກຫັ້ນແຫຼະ. ຊຸມື້ນີ້ກໍຄືທຸກສິ່ງທຸກຢ່າງກໍເປັນເງິນໝົດຫັ້ນນະ ຈຳເປັນຕ້ອງໄດ້ໃຊ້ເງິນທຸກຢ່າງ ການໃຊ້ຊີວິດ. ແຕ່ຄວາມປ່ຽນແປງຂອງບ້ານເມືອງມັນກໍພັດທະນາໄປເລື້ອຍໆ ແມ່ນບໍ່? ແມ່ນ ພັດທະນາ ເຕີບໂຕຂຶ້ນຫຼາຍບໍ່? ໂດຍ. ເທົ່າທີ່ເຮົາສັງເກດເບິ່ງ ກະເຕີບໂຕຂຶ້ນຫຼາຍ. ຖ້າວ່າເຮົາໄປໃນສິ່ງ ຫຼືວ່າພື້ນທີ່ທີ່ເຕີບໂຕ ເຮົາກໍເຕີບໂຕໄປນຳເຂົາ. ຖ້າວ່າເຮົາບໍ່ອອກໄປໃສ ມັນກໍຢູ່ໝ່ອງເກົ່າເຮົາຕະຫຼອດ. ແມ່ນ. ເປັນຈັ່ງຊັ້ນ ແມ່ນ ຕາມສັງຄົມ ຕາມພື້ນທີ່. ແມ່ນ. ຖ້າວ່າເຮົາຢູ່ຈຸດນັ້ນ ກໍຢູ່ໃນຈຸດນັ້ນຕະຫຼອດ. ຖ້າວ່າເຮົາບໍ່ຂະຫຍາຍ ບໍ່ອີ່ຫຍັງເລີຍ. ນັ້ນແຫຼະ ຈຳເປັນຈຶ່ງແບບຢາກຫາເຮັດວຽກອີ່ຫຍັງນັ້ນນີ້ໄປຫຼາຍໆບ່ອນຫຼາຍທີ່. ໂດຍ. ຖ້າເປັນໄປໄດ້ ຢາກມາເຮັດວຽກເມືອງໄທບໍ່? ກໍຢາກມາ. ຢາກມາແມ່ນບໍ່? ແມ່ນ. ຄັນມາໄດ້ ຄັນມີໝ່ອງໃຫ້ເຮັດກໍມາ. ໂດຍ. ກໍຕ້ອງມາໃຫ້ມັນຖືກຕ້ອງຕາມກົດໝາຍເດ້. ແມ່ນ. ຢ່າໃຫ້ມັນຜິດພາດອີ່ຫຍັງເດ້ ມັນຊິໄດ້ເອົາເມືອເອົາຫຍັງຍາກອີກເດ້ ດວງປີເອີຍ. ໂດຍ. ເດີ ຄັນມາເຮັດວຽກຢູ່ເມືອງໄທ ຫຼືວ່າມີຜູ້ໃຫຍ່ໃຈດີນະຄັບ ທ່ານໃດທີ່ວ່າສາມາດທີ່ຈະຮັບໄປເຮັດການເຮັດງານໄດ້ ແຕ່ກໍຂໍອະນຸຍາດທີ່ຈະໃຫ້ເຮັດຖືກຕ້ອງຕາມກົດໝາຍ. ໂດຍ. ເອົາໄປໃຫ້ຖືກຕ້ອງຕາມກົດໝາຍ ດວງປີກໍຍິນດີບໍ່? ຍິນດີ. ຍິນດີເນາະ. ເງິນເດືອນກໍວ່າກັນໄປຕາມ ແມ່ນ ຕາມກົນໄກຂອງທາງປະເທດໄທແຫຼະ ແມ່ນບໍ່? ແມ່ນໆ. ເຮັດໄດ້ເບິດທຸກຢ່າງບໍ່ ວຽກ? ໄດ້ ບາງ ສົມມຸດວຽກ ຄັນວຽກທີ່ຖະໜັດກະແບບປະເພດຮ້ານອາຫານອີ່ຫຍັງນັ້ນນີ້. ຮ້ານອາຫານ ເປັນກຸກບໍ່? ກໍແບບເປັນເສີບບໍ່ ອີ່ຫຍັງນັ້ນນີ້ ກໍຊ່ວຍອີ່ຫຍັງໄປຫັ້ນນະ. ເປັນຜູ້ຊ່ວຍ. ແມ່ນ. ຄ່ອຍເສີບ ຄ່ອຍຍົກນັ້ນຍົກນີ້. ຄັນມີວຽກອື່ນທີ່ວ່າມັນອັນນັ້ນກໍວ່າກັນອີກແບບໜຶ່ງຫັ້ນນະ. ຢ່າງເປັນແມ່ບ້ານໄດ້ບໍ່? ແມ່ບ້ານ ທຳຄວາມສະອາດອະນາໄມຈັ່ງຊີ້ລະ ໄດ້ບໍ່? ກໍໄດ້. ໄດ້ຄືກັນ. ໂດຍ. ເຮັດເປັນ ມ້ຽນເປັນຢູ່ບໍ່ ດວງປີ? ກໍເປັນ. ເປັນເນາະ. ກວາດລ່ອນຢູ່ບໍ່ ດວງປີ? ຄັນລ່ອນກໍເບິ່ງຕົວຈິງ. ໂອເຄ ເວົ້າງ່າຍໆ ເອົາ ມາໃນມື້ນີ້ນະ ອ້າຍຢາກຂໍຖາມເປີດໃຈເລີຍເດີ ເປີດໃຈ ໂດຍ ສາວລາວ ເພາະວ່າສັງເກດຈາກຫຼາຍໆຄົນ ຫຼາຍໆຄລິບເພິ່ນເຮັດກັນເນາະ ເພິ່ນກໍຊິຖາມເລື່ອງຜູ້ບ່າວຜູ້ແພ້ວ ສອງສາມຄລິບກ່ອນກໍຖາມນ້ອງແພ ນ້ອງອ້ນ ກໍມີຜູ້ບ່າວໄປຈີບເດ້. ໂດຍ. ຄືຢ່າງດວງປີນີ້ ເປີດໃຈໃຫ້ກັບຜູ້ບ່າວຄົນໄທບໍ່? ກໍເປີດ. ເປີດໃຈຄືກັນ. ເປີດໃຈຄືກັນ ຂໍພຽງແຕ່ວ່າຮັກຈິງຫັ້ນນະ. ຮັກຈິງ. ບໍ່ຕົວະບໍ່ຫຍັງແຫຼະ. ບໍ່ຕົວະບໍ່ຫຍັງ. ກະຮັກກະລົມ ກະອີ່ຫຍັງເບິ່ງກັນໄປ. ກັບຖາມໃຜກໍເປັນແບບນີ້ແຫຼະ ບໍ່ຕົວະ ບໍ່ຕົ້ມ ຮັກຈິງກໍເອົາຈິງ ຈະເອົາຈັງ. ແມ່ນ. ເຄີຍມີບໍ່? ເຄີຍມີຄົນມາຈີບບໍ່? ກະບໍ່ມີ. ບໍ່ມີ. ແມ່ນ. ຄືວ່າມີຄົນມາລົມຢູ່? ມີ ກະເຂົາບໍ່ຈິງໃຈ ແລ້ວເຂົາກໍໄປເອງ. ໄປເອງເລີຍ. ແມ່ນ. ເຂົາມາລົມແບບໃດ? ເອົາທີ່ຜ່ານໆມາ ລອງເວົ້າແບບຈັກໜ້ອຍໜຶ່ງ. ເຂົາມາລົມກະ ເຂົາມີແຕ່ວ່າ ແບບມາເບິ່ງເຮືອນເບິ່ງຊານຫຍັງຫັ້ນນະ. ເຂົາໄປໄດ້ຈັ່ງໃດ? ເຂົາຄືຮູ້ຈັກ? ເຂົາມາຫາ. ເຂົາມາຫາ. ເຂົາຕິດຕໍ່ທາງເຟສ ແລ້ວກະເຂົາກໍມາຫາ ຢາກໄປເບິ່ງເຮືອນເບິ່ງຊານຫຍັງນັ້ນນີ້ຫັ້ນນະ. ເຂົາຮູ້ຈັກເຈົ້າໄດ້ຈັ່ງໃດທາງເຟສ? ເຂົາເບິ່ງລາຍການອ້າຍບໍ່? ຂອງອ້າຍປີເຕີ. ໂອ້ ເບິ່ງລາຍການຂອງອ້າຍປີເຕີ. ເບິ່ງລາຍການອ້າຍປີເຕີ. ໂດຍ. ເຂົາກໍເລີຍຊອກຫາ. ແມ່ນ. ວ່າດວງປີເປັນຜູ້ໃດຈັ່ງໃດ ຄົ້ນໄປຈົນພໍ້ເລີຍ. ແມ່ນ ຄົ້ນຈົນພໍ້ ແລ້ວກະມາຮອດເຮືອນຮອດຊານ ມາເບິ່ງກະເວົ້າວ່າ ຄວາມໄປລາວພຸ້ນເດ້. ແມ່ນ. ໄປຫາເອງເລີຍບໍ່? ແມ່ນ. ເກັ່ງເນາະຜູ້ນີ້ເນາະ. ໄປຫາຫຼາຍເທື່ອໃດ໋. ໄປຫາຫຼາຍເທື່ອເລີຍ. ແຕ່ກະພໍຫຼັງໆມາລາວກະງຽບໄປເລີຍ. ງຽບໄປເລີຍ. ແມ່ນ. ໄປລົມລັກສະນະໃດ? ໄປແບບ ລົມມາກະ ຢູ່ໄຮ່ຢູ່ນານີ້ຫາຄັກເນາະ ແບບອຸດົມສົມບູນ ແບບເໝາະກັບອີ່ຫຍັງຫຼາຍໆຢ່າງທີ່ວ່າຈະເຮັດນັ້ນຊັ້ນຊີ້. ເພິ່ນກໍວ່າ ບໍ່ຍາກດອກ ແບບຂໍພຽງແຕ່ວ່ານ້ອງຫາຈິງໃຈກັບອ້າຍຊັ້ນຊີ້ຫັ້ນແຫຼະ ແລ້ວກະຄັນວ່າອັນນັ້ນແຫຼະ ຊິມາຂໍມາແຕ່ງ. ປານນັ້ນເລີຍບໍ່? ແມ່ນ. ຊິມາຂໍມາແຕ່ງເລີຍ. ຫຼັງຈາກຫັ້ນມາແລ້ວກະເວົ້າໄປພຽນໄປ ແລ້ວກະງຽບໄປເລີຍ. ບໍ່ໄປອີກເລີຍ. ຈົນເທົ່າຄູ່ມື້ນີ້. ຈົນເທົ່າຄູ່ມື້ນີ້. ແມ່ນ ຫາຍໄປເລີຍ. ແມ່ນ ຫາຍໄປເລີຍ. ບໍ່ເຫັນເລີຍ. ບໍ່ແມ່ນທີ່ມາເມືອງໄທ ບໍ່ແມ່ນອົກຫັກຈາກຜູ້ບ່າວນີ້ບໍ່ ມາຫາອ້າຍນີ້? ອົກຫັກຈາກບ່າວ ບໍ່ ນັ້ນແຫຼະ. ວ້າໂທ້ ພີ່ນ້ອງ ເປັນຕາອີ່ຕົນແທ້ເນາະ. ສະແດງວ່າຕອນນີ້ຄືໂສດ ບໍ່ມີໃຜ. ໂດຍ. ຍັງບໍ່ມີໃຜມາລົມ ບໍ່ມີໃຜມາຈີບ. ຍັງບໍ່ມີໃຜມາລົມ ມີໃຜມາຈີບ. ເປີດໃຈເລີຍບາດນີ້. ເປີດໃຈເລີຍ. ອາຍຸເດ ດວງປີ ອາຍຸທີ່ຜູ້ບ່າວຊິມາຈີບມາລົມເຮົານີ້ ຕັ້ງແຕ່ຈັກປີຮອດຈັກປີໄດ້? ເອົາ ອາຍຸພໍປະມານ ເອົາປະມານລຸ້ນອ້າຍ. ຂໍເປັນລຸ້ນອ້າຍ. ແມ່ນ. ຕອນນີ້ດວງປີເທົ່າໃດນະ? ຊາວເທົ່າໃດນະ? 23. 23 ປີ. 23 ປີ ເອົາລຸ້ນອ້າຍກໍປະມານ 25 26. 25 26 ບໍ່ຊັ້ນກະ 30 40 ກໍໄດ້. 50 ເດ ເອົາ. 50 ກໍເອົາ. ດວງປີອາຍຸຈັກປີນະ? ອາຍຸ 23. 23 ປີ. ຖ້າ 23 ປີກໍເອົາຈັກ 25 ໄປຫາ 30. ໂດຍ. 30 ໄປຫາ 40 ກໍໄດ້ຢູ່ແມ່ນບໍ່? ໄດ້. 40 ໄປຫາ 50 ເດ? ໄດ້. 50 ຈັກໜ້ອຍ ບໍ່ໃຫ້ເກີນ 55 ໄດ້ບໍ່? ໄດ້. ໄດ້ເນາະ. ແມ່ນ. ໜ້າຕາ ແບບໃດກໍໄດ້. ຕ້ອງຫຼໍ່ໄໝ? ບໍ່ຈຳເປັນຕ້ອງຫຼໍ່. ບໍ່ຈຳເປັນຕ້ອງຫຼໍ່. ລວຍບໍ່? ກະເອົາແບບພໍກາງໆເອົາ. ພໍກາງໆ ບໍ່ຕ້ອງອີ່ຫຍັງຫຼາຍ. ຄັນທຸກຫຼາຍມັນກໍລຳບາກເນາະ. ແມ່ນ ເອົາພໍກາງໆ. ເຮົາລຳບາກຢູ່ແລ້ວ ຍັງຊິໄປໃຫ້ລຳບາກອີກເນາະ. ເອົານຳກັນແຮ່ງລຳບາກກວ່າເກົ່າອີກ. ເອີ ຕາຍແລ້ວເນາະ ແບບນັ້ນເນາະ. ເຮົາຕ້ອງແບບ ພໍມີແດ່. ມີຮົ້ວ ມີໄຮ່ ມີນາ ມີສວນ. ມີຢູ່ຜູ້ໜຶ່ງເດ້ພີ່ນ້ອງ FC ອ້າຍໄໝເຮົາ ລາວຊິບໍ່ມັກແດ່ບໍ່ເນາະ? ອ້າຍໄໝລາວຫຼໍ່ຢູ່ເດ້. ແມ່ນບໍ່? ເອີ ນິໄສກໍດີພ້ອມເດ້. ອ້າຍໄໝ ລາວຢູ່ເມືອງອຸດອນນີ້. ລາວເຄີຍມາຈີບນ້ອງແພ ເຄີຍມາຈີບນ້ອງທິບ ເຄີຍມາໄປ ບ່າວເດດພາລາວໄປຫັ້ນນະ. ເຈົ້າເຄີຍໄດ້ເບິ່ງຢູ່ບໍ່? ບໍ່. ຍັງບໍ່ເຄີຍບໍ່? ຍັງ. ດຽວຊິເອົາໃຫ້ເບິ່ງເດີ. ໂດຍ. ເຈົ້າເຫັນລາວ ເຈົ້າອາດຊິມັກລາວກໍໄດ້ເດ້. ອາຍຸລາວປະມານ 50 ກວ່າປີນີ້ລະ ອ້າຍໄໝນະ. ໂດຍ. ບ່າວໄໝ. ເອີ ດິນດອນ ໄຮ່ນາຕາກ້າ ອີ່ຫຍັງລາວມີຫຼາຍຢູ່ເມືອງໄທ. ເຮືອນລາວກຳລັງບັກໃຫຍ່ ໃຫຍ່ກວ່າເຮືອນອ້າຍອີກເດ້. ໂດຍ. ເຮືອນລາວຫັ້ນກຳລັງສ້າງ ກຳລັງເຮັດ ກຳລັງແປງເລີຍ. ເງິນກໍພໍມີຢູ່ມີກິນແຫຼະ ລາວວ່າບໍ່ໃຫ້ທຸກໃຫ້ຍາກ. ລອງໃຫ້ລາວມາລົມເບິ່ງບໍ່? ກໍລອງມາລົມເບິ່ງ ເນາະ. ແມ່ນ. ໂອ້ຍ ໄດ້ການເລີຍພີ່ນ້ອງເອີຍ. FC ວ່າຈັ່ງໃດຄັບ? ອ້າຍໄໝເຮົາ ເອີ ມີຄວາມຫວັງຂຶ້ນມາອີກຈັກໜ້ອຍເດ້ບັດນີ້ເດີ. ດວງປີກໍອາຍຸກໍຖືວ່າໂອເຄເລີຍເດ້ 23 ປີເນາະ. ແມ່ນ. ກຳລັງເປັນສາວພໍດີ ພໍດີເລີຍນະຄັບ. ດວງປີ ຂໍອະນຸຍາດຖາມຊະກ່ອນ ເຈົ້າຮຽນໜັງສືຢູ່ບໍ່? ຮຽນ. ຮຽນຈົບຊັ້ນໃດ? ມ.7. ຈົບ ມ.7 ເລີຍບໍ່? ໂດຍ ນີ້ບໍ່? ຕຽມຊິເຂົ້າມະຫາວິທະຍາໄລແລ້ວນີ້. ແມ່ນ. ແຕ່ວ່າບໍ່ໄດ້ຮຽນ. ແຕ່ບໍ່ໄດ້ຮຽນ ຍ້ອນຄວາມທຸກຄວາມຍາກຂອງ ແມ່ນ ຄອບຄົວເນາະ ແມ່ນບໍ່? ແມ່ນ. ເອີ ກໍເລີຍ ອອກມາກໍເຮັດວຽກ ຫາເງິນເຮັດວຽກສູ້ຊົນ. ສູ້ຊົນເລີຍ. ແມ່ນ. ສິ່ງທີ່ດວງປີເຮັດໄດ້ ລອງເວົ້າດູ ເອົາ ເຮັດນາເຮັດໄດ້ບໍ່? ໄດ້. ເຮັດຫຍັງແດ່ນານີ້? ເອົາ ເຮັດນາກະເຮັດນາ ແລ້ວກະ ໃຜໄຖ? ຈ້າງເຂົາເຈົ້າໄຖ. ຈ້າງມາໄຖກ່ອນ. ມີແຕ່ລົກກ້າ. ເຮົາລົກກ້າກັບ ດຳນາເອງ. ກ່ຽວເດ? ກ່ຽວເອງ. ກ່ຽວເອງ ທີ່ອ້າຍໄປກ່ຽວຊ່ອຍຫັ້ນແມ່ນບໍ່? ແມ່ນ. ໂອ້ ພີ່ນ້ອງ ກ່ຽວເອງ ຂົນເອງ. ຂົນເອງພ້ອມ. ຕີບໍ່? ບໍ່ ໃຫ້ຈ້າງເຂົາເຈົ້າມາປັ່ນ. ສີເລີຍ. ແມ່ນ. ສີເອົາເລີຍ. ໄດ້ການເນາະ. ມີນາປະມານຈັກໄຮ່ຂອງດວງປີ? ກະປະມານ ສ່ຳທີ່ເຫັນ ປະມານຈັກໄຮ່? ປະມານ 2 ໄຮ່. ໂອ້ ມັນກໍບໍ່ແມ່ນແລ້ວ 2 ໄຮ່. ອັນນີ້ດິນອ້າຍກໍ 2 ໄຮ່ລະນີ້. ປະມານນີ້ແຫຼະ. ບ້າ ໃຫຍ່ກວ່ານີ້ນະ ນາເຈົ້າຫັ້ນ. ແມ່ນບໍ່? ເອີ. ປະມານນັ້ນແຫຼະ ເຮົາກໍບໍ່ກະບໍ່ໄດ້. ນາເພິ່ນກໍທົ່ງບັກໃຫຍ່ເດ້ພີ່ນ້ອງເອີຍ. ລຸງປີເຕີເຄີຍໄປກ່ຽວເຂົ້າຊ່ອຍ ມີໜອງສະນະຄັບ ຢູ່ສວນເພິ່ນນະ. ເຮືອນກໍຕ່າງຫາກເນາະ. ແມ່ນ. ມີເຮືອນມີຊານຢ່າງດີໄດ໋ ດວງປີກໍໄດ້. ເອີ ແຕ່ວ່າກໍບໍ່ໄດ້ລ່ຳໄດ້ລວຍພີສັງ ກໍພໍໄດ້ໄປຕູ້ໆຕາດໆໄປນັ້ນນະ ແມ່ນບໍ່ເນາະ? ເອີ ອັນອ້າຍໄໝເດີ ເວົ້າໄປເຖິງອ້າຍໄໝ FC ຊ່ວຍກັນໂທລະສັບໄປບອກອ້າຍໄໝວ່າ ດວງປີໜ້າສົນໃຈນະຄັບ ໜ້າມາຈີບ ມາພູດມາຄຸຍ. ໂດຍ. ນະ ຮຽນໜັງສືກໍມີຄວາມຮູ້ເດ້ ບໍ່ແມ່ນວ່າຊິໄກ່ກາໝາເຫົ່າເນາະ ແມ່ນບໍ່ເນາະ? ເອີ ແມ່ນ ຮຽນຈົບ ແມ່ນ ກໍພໍມີຄວາມຮູ້ຄວາມອ່ານ ຂຽນໜັງສືໜັງຫາໄດ້ ອ່ານພາສາຖອກພາສາໄທກໍໄດ້. ໄດ້. ມາເຮັດວຽກເມືອງໄທກໍໄດ້ ມີພາສະປອດເນາະ? ມີ. ມາຢູ່ໄດ້ຫຼາຍມື້ຢູ່ແມ່ນບໍ່? ກໍໄດ້ ໄດ້ເປັນເດືອນ. ໄດ້ເປັນເດືອນນະຄັບ ກໍຊິມາພັກເຮືອນລຸງປີເຕີນີ້ລະ. ຫາດວງປີມາກໍໄດ້ ຄັນເພິ່ນບໍ່ໄດ້ໄປໃສ ເພິ່ນກໍມາພັກຢູ່ນີ້ ເພາະວ່າດວງປີຊິລຶ້ງກັບແມ່ລຸງປີເຕີ. ໂດຍ. ມາຢ້ຽມມາຢາມເພິ່ນ ມາມື້ນີ້ກໍໄດ້ບັກເຂົ້າໂພດເນາະ. ບັກຖົ່ວ. ແຕ່ວ່າເສຍດາຍບໍ່ໄດ້ຖ່າຍຕອນທີ່ວ່າໄປຮັບເອົາຢູ່ທ່າດ່ານ ນັ່ງເຮືອຂ້າມມາ. ແມ່ນ. ຄ່າເຮືອເທົ່າໃດ? ຄ່າເຮືອຢູ່ບ້ານເຮົາບໍ? ບ້ານເຮົາກໍປະມານ 30 ພັນກີບ. 30 ອັນນັ້ນປະມານ 70-80 ພັນ 100 ກວ່າບາດ. ຄ່າຫຍັງ? ຄ່າອອກຫັ້ນບໍ? ແມ່ນ ຈ້ຳອັນນັ້ນອີກ ເຮັດ ເມື່ອເຂົ້າເມືອງໄທເສຍບໍ່? ເສຍ. ເສຍຄ່າເອກະສານໄທເນາະ. ແມ່ນ. ຝັ່ງໄທ ລວມແລ້ວປະມານ 100 ກວ່າບາດ ກໍບໍ່ແພງ 100 ກວ່າບາດ ກໍຖືວ່າໂອເຄນະຄັບ. ລຸງປີເຕີກໍໄປຮັບເອົາຢູ່ດ່ານ ກໍນັ່ງເຮືອມາເນາະ ໃຊ້ເວລາບໍ່ດົນເນາະ. ບຶດດຽວ ຄາວດຽວ ບຶດດຽວໜຶ່ງນະຄັບ. ເອົາ ເພາະອີກຢ່າງໄປມາດຸ. ຄຸຍກັນລົງໄປເລິກໆອີກ ດວງປີ. ຄັນໃຫ້ເລືອກຊະກ່ອນນະ ອັນນີ້ເຮົາເວົ້າເຖິງອ້າຍໃໝ່ແລ້ວເດີ ວ່າອ້າຍໃໝ່ນີ້ຄືຜູ້ໜຶ່ງທີ່ໜ້າສົນໃຈ ເພາະວ່າລຸງປີເຕີຮູ້ຈັກກັບລາວ ລາວເປັນຜູ້ຊາຍທີ່ໃຊ້ໄດ້ເລີຍ ໂອເຄເລີຍ. ໂດຍ. ອາຍຸກໍບໍ່ຫຼາຍ ກໍຖືວ່າ ກຳລັງພໍດີນະ 40-50 ກຳລັງພໍດີ. ເກັ່ງ ຂະຫຍັນ. ໂດຍ. ເຮັດໄຮ່ເຮັດນານີ້ ປູກມັນນີ້ ໂອ້ຍ ນ້ອງປີເອີຍ ຄັນເຈົ້າເປັນແບບນີ້ນະ ລາວວ່າ ລາວກໍເວົ້າຢູ່ເດ້ ລາວວ່າບໍ່ ແຕ່ວ່າຊິໄປຄຸຍກັບລາວຢູ່. ຊິໄປຫາລາວຢູ່ເຮືອນລາວຢູ່ເນາະ ກໍຊິໄປເວົ້າເລື່ອງຄວາມເກົ່າຂອງລາວຫັ້ນລະ ກັບນ້ອງແພເປັນຈັ່ງໃດ ຊິໄປຖາມໄປເຈາະເລິກລາວອີກວ່າມັນເປັນຈັ່ງໃດ ຍັງຮູ້ສຶກຮັກເຂົາຄືເກົ່າບໍ່ ຈັ່ງຊີ້ນະ. ໂດຍ. ຄັນວ່າບໍ່ເປັນຫຍັງແລ້ວ ອ້າຍຕັດໃຈແລ້ວນີ້ ຄຸຍກັບນ້ອງດວງປີເລີຍນະນີ້ ພາໄປຄຸຍກັບນ້ອງດວງປີນີ້ ກໍຊິພາຂີ່ເຮືອຂ້ວາມໄປເລີຍ ແມ່ນ ເນາະ ໄປຫາພໍ່ຫາແມ່ເນາະ. ໂດຍ. ພາລາວໄປ ລາວໄປ ຮອບເມື່ອກີ້ນີ້ລາວໄປ ລາວກໍເອົາເຂົ້າເອົານ້ຳ ເອົາບັກຫອຍບັກໄຫຼ່ຫຍັງໄປແຈກໄປຝາກໄດ໋. ລາວໄປຫາຜູ້ສາວຫັ້ນ ແຕ່ວ່າຜູ້ສາວເຂົາກໍຊິມັກແບບໄວລຸ້ນແດ່ຈັກໜ້ອຍຫັ້ນນະ. ທຳມະດາແຫຼະ ແມ່ນບໍ່ເນາະ ຜູ້ສາວເນາະ. ແມ່ນ. ແຕ່ເຈົ້ານີ້ຮັບໄດ້ບໍ່? ໄດ້. 50 ນີ້ ຮະ ໄດ້ອີ່ຫຼີບໍ່ນ້ອງປີ? ໄດ້ອີ່ຫຼີ. ຂໍພຽງແຕ່ວ່າແບບຮັກນະ ຮັກເຮົາ ກັບແບບວ່າພ້ອມຊິສ້າງຊິສາໄປນຳກັນ ເຮົາກໍບໍ່ໄດ້ມີຫຍັງ ກໍມີແຕ່ພາກັນສ້າງກັນຫາເອົາ. ເລີ່ມຕົ້ນໃໝ່ຫັ້ນແຫຼະ. ເລີ່ມຕົ້ນກັນໃໝ່ ກໍດີເນາະ. ຄັນໄປທາງບ້ານເຈົ້າກໍໄປຊ່ອຍເຮັດໄຮ່ເຮັດນາທາງພຸ້ນ ສ້າງແປງທາງພຸ້ນ. ແມ່ນ. ຄວາມມາຢູ່ເມືອງໄທກໍເປັນສ່ຳກໍເປັນເຮືອນເຈົ້າແຫຼະ ຄັນວ່າເຈົ້າຕົກເຈົ້າແຕ່ງກັນອີ່ຫຼີນະ ແມ່ນບໍ່? ແມ່ນ. ແລ້ວບັດນີ້ເລື່ອງຄ່າດອງສອງແຖວເຮົາເດ? ອັນນີ້ກໍຂຶ້ນກັບພໍ່ກັບແມ່ເຮົາ ເວົ້າບໍ່ໄດ້. ຂຶ້ນກັບພໍ່ກັບແມ່. ແມ່ນ. ແຕ່ສ່ວນໃຫຍ່ທີ່ຢູ່ໃນໝູ່ບ້ານເຮົາ ໝູ່ພວກເຮົາທີ່ຜ່ານໆມານີ້ເປັນຈັ່ງໃດ? ເຂົາຄ່າດອງແພງບໍ່ ຫຼືວ່າແພງ? ຄ່າດອງກະບໍ່ແພງ. ປະມານເທົ່າໃດ? ປະມານ ຕີເປັນເງິນກີບ ເອົາ ເວົ້າເປັນ ຕີເປັນເງິນກີບເນາະ ປະມານ 60-70 ລ້ານ. 60-70 ລ້ານ. ປະມານແສນກວ່າບາດ. ແສນກວ່າບາດ. ແມ່ນ. ພໍຟັງໄດ້ຫາພີ່ນ້ອງເອີຍ ປະມານຫຼັກແສນກວ່າບາດ ຄ່າຕົກຄ່າແຕ່ງ ງານຈັດງານຈັດຫຍັງກໍໄວ້ຈັກ 200,000 ພໍດີເນາະ. ແມ່ນ. ຕຽມເງິນໄວ້ຈັກ 200,000 ນີ້ໂອເຄບໍ່ ດວງປີ? ໂອເຄ. ໂອເຄເລີຍບໍ່? ໂອ້ ເຂົ້າທ່າຢູ່ເດ້ ອ້າຍໃໝ ເຈົ້າເບິ່ງຢູ່ບໍ່ໃນຄລິບນີ້ນະ? FC ເປັນຈັ່ງໃດ? FC ເປັນຈັ່ງໃດ? ຄືຢູ່ບໍ່ ດວງປີນີ້? ດວງປີ ຫຍັບຂຶ້ນມາທາງໜ້າອີກຈັກໜ້ອຍດູ. ອ້າຍມີຄວາມຮູ້ສຶກວ່າອ້າຍງວກໄປຫາເຈົ້ານີ້ນະ. ໃຫ້ພີ່ນ້ອງ FC ເພິ່ນເບິ່ງຊັດໆ ເບິ່ງເລື່ອງໃຫ້ແດ່ ຕູ້ອິນດີ້ ກ້ອງເຮົາເປັນຈັ່ງໃດ? ຊັດຢູ່ບໍ່ນີ້? ເຫັນໜ້າດວງປີຊັດເຈນຢູ່ບໍ່? ຊັດໆ. ງາມຢູ່ບໍ່? ໃນກ້ອງອະບໍ່ງາມປານໃດ ແຕ່ຕົວຈິງໜ້າຮັກມາກ. ເນາະ ໜ້າຮັກ ນິໄສດີ. ຕູ້ອິນດີ້ເດ້ຄັບ ເປັນຄົນ ເປັນອັນຜູ້ກຳກັບພາບພະຍົນໃຫ້ກັບລຸງປີເຕີທາງຫຼັງ. ໂດຍ. ນ້ອງສາວຄັບ ກໍເວົ້າງ່າຍໆວ່າຕົວຈິງດວງປີງາມອີ່ຫຼີນະ. ເພາະວ່າຫຍັງ? ລຸງປີເຕີຢູ່ນຳ ໄປຫາໄປຫຍັງນີ້ ໄປແວະໄປມາຫາສູ່ ແລະເປັນຄົນນິໄສດີ. ໂດຍ. ອ້າຍບໍ່ມີເງິນຄ່າໂທລະສັບໄປລາວ ບໍ່ມີເງິນກີບ ຫາວິທີການເຕີມໃຫ້ອ້າຍຈົນໂທໄດ້ຄຸຍໄດ້ ເພາະວ່າໄປວຽກເນາະ. ດວງປີກໍຊິຊ່ອຍຂັບລົດມໍເຕີໄຊ ລົດຈັກເພິ່ນມາຮັບເອົາອ້າຍ ພາອ້າຍໄປຮ້ານເຊົ່າລົດຈັກ ພາອ້າຍໄປທຸລະ ພາໄປນຳເລາະຫາຄົນຕົວນັ້ນກໍ ໂອ້ ເນາະ ດວງປີເນາະ. ລຸຍຂະໜາດ ຊ່ວງນັ້ນ. ໄປນຳດວງປີ ດວງປີພາໄປ ພີ່ນ້ອງ ໄປຫາໝ່ອງທ່ຽວ ໝ່ອງຫຼິ້ນ ໝ່ອງກິນ ໄປໄດ້ເບິດເນາະ ດວງປີເນາະ. ແມ່ນ. ເຮົາຢາກພາກັນໄປ ໄປໄດ້ເບິດ ໄປຖ້ຳຫຍັງ ຖ້ຳຊ້າງ. ແມ່ນ ຖ້ຳຊ້າງ. ຖ້ຳຊ້າງ ໂອ້ຍ ແກ້ງສາວໆເນາະ. ມີແຕ່ຜູ້ງາມໆ. ນາງຫຍັງນະ ເບບີ້ເນາະ. ເບບີ້ ເບບີ້ ນາງພີ່ສັງແດ່ ຫຼາຍຄົນເນາະ ຢູ່ຫັ້ນເນາະ. ແມ່ນ. ດຽວໃຫ້ດວງປີພາໄປ ແຕ່ວ່າມື້ນີ້ນະຄັບ ເຮົາຕ້ອງການທີ່ຊິຮູ້ໃຫ້ເລິກລົງໄປນະຄັບ ເລື່ອງລາວຂອງດວງປີນະ ຍັງມີໃຫ້ຄົ້ນຫາອີກມາກມາຍເລີຍ. ເອົາເວົ້າເລື່ອງຂອງໝູ່ດວງປີຊະກ່ອນ. ແມ່ນໃຜ? ຜູ້ແຕ່ງງານນະໃຜຮື ລັດຕະນາ? ແມ່ນ. ລັດຕະນາແຕ່ງງານແລ້ວບໍ່? ໂດຍ. ໄດ້ລູກຍັງ? ຍັງບໍ່ໄດ້. ຍັງບໍ່ທັນໄດ້ລູກເນາະ. ແມ່ນ. ລາວໄປຢູ່ໃສດຽວນີ້? ລາວຢູ່ແຖວຫຼວງນ້ຳທາ. ຂຶ້ນໄປຫຼວງນ້ຳທາພຸ້ນ? ແມ່ນ. ປ້າ ຂຶ້ນໄປເໜືອສຸດພຸ້ນນະ ຫຼວງນ້ຳທາເລີຍ. ໂດຍ. ແຟນລາວເປັນຄົນທາງພຸ້ນບໍ່? ແຟນລາວຢູ່ຜົ້ງສາລີ. ຜົ້ງສາລີ ແຕ່ວ່າເຂົາຍ້າຍໄປເຮັດ ທຳມາຫາກິນຢູ່ພຸ້ນ. ແມ່ນ ສ້າງຄອບຄົວຢູ່ພຸ້ນ. ໂອ້ ເຮັດເຮືອນເຮັດຊານຢູ່ພຸ້ນ. ເຮັດຢູ່ພຸ້ນເລີຍ. ແມ່ນ. ບໍ່ໄດ້ລົງມາເລີຍບໍ່? ບໍ່ ມີໂອກາດເຂົາເຈົ້າຈຶ່ງໄດ້ມາຫາເງິນຫາຄຳ. ເຮົາໄປຢ້ຽມດີກວ່າເນາະ. ແມ່ນ. ເຮົາຫາມື້ໄປ ເຮົາຫາໂອກາດເອົາລົດຍົນຄວາມໄປ ແລ້ວຂັບໄປຫາເຂົາເນາະ. ໂດຍ. ໄດ້ການໄດ້ຫາດວງປີ ເຮົາໄປຫາຢ້ຽມຫາຢາມເຂົາເນາະ. ລັດຕະນາ ແລ້ວມີໃຜອີກຄືໝູ່ເຈົ້າຄື? ມຸກດາ. ມຸກດາ. ມຸກດາເປັນໃດ ມຸກດາ? ມຸກດາລາວກະເຮັດວຽກຢູ່ຮ້ານຂາຍໂທລະສັບຄືເກົ່າ. ໂອ້ ຍັງງາມຄືເກົ່າ. ແມ່ນ ງາມຄືເກົ່າ. ຍັງໂສດບໍ່? ໂສດ. ໂສດຄືເກົ່າອີກ. ໂສດຄືເກົ່າອີກ. ດຽວເຮົາໄປສຳພາດມຸກດາອີກເນາະ ນ້ອງບີເນາະ. ໂດຍ. ພາໄປຫາຈັກມື້ເດີ ຄຸຍນຳເພິ່ນນະຄັບ. ຊ່ວງໜຶ່ງກໍມີບ່າວເຕ້. ແມ່ນ. ເນາະ ບ່າວເຕ້ ນ້ອງຊາຍລຸງປີເຕີນີ້ແຫຼະ ເພິ່ນມາມັກມຸກດາຊ່ວງນັ້ນ. ແຕ່ວ່າມຸກດາມັນຍາກນຳວຽກນຳງານເນາະ. ແມ່ນ. ຍາກວຽກຍາກງານນັ້ນອັນນັ້ນອັນນີ້ ໂລດ ກໍເລີຍໄດ້ແຍກຍ້າຍກັນໄປເນາະ ແມ່ນບໍ່? ລົມກັນໜ້ອຍໆ ບໍ່ທັນໄດ້ລົມກັນຊ້ຳນະ. ແມ່ນ. ເຕ້ກໍມີແຕ່ຝາກຂອງຝາກຫຍັງໄວ້ໃຫ້ຫັ້ນນະພີ່ນ້ອງ. ບັດນີ້ນີ້ດວງປີ ເວົ້າເຖິງເລື່ອງຄວາມຮັກນີ້ນະ. ໂດຍ. ຊັ້ນສົມມຸດ ອັນນີ້ອ້າຍສົມມຸດ ອ້າຍກຳລັງເຊຍໃສ່ລຸງໃໝ່ ອ້າຍໃໝ່ນີ້ນະ ອ້າຍໃໝ່ລາວປະມານ 50 ກວ່າ. ແມ່ນ. ກໍຍັງບໍ່ໄດ້ເຈາະເລິກວ່າລາວເປັນຈັ່ງໃດ ເພາະວ່າຮູ້ກັນແບບຜິວເຜີນ ແລ້ວກໍເບິ່ງໃນຄລິບຂອງອ້າຍເດດທີ່ລາວໄປລາວເນາະ ແລ້ວກໍອ້າຍກໍມາເຈາະໃຈສາວແພ ຊຶ່ງຄຸຍກັນເລື່ອງອ້າຍໃໝ່ນີ້ແຫຼະ ນ້ອງແພກໍວ່າອ້າຍໃໝ່ບໍ່ເທກແຄ ບໍ່ຄຸຍບໍ່ຫຍັງ ແຕ່ກໍມີໂອກາດໄດ້ໂທໄປລົມກັບອ້າຍໃໝ່ ອ້າຍໃໝ່ກໍ ໂອ້ຍ ຈັກຊິເຮັດຈັ່ງໃດຈັ່ງຊັ້ນຊີ້ໃດ ລາວອີ່ຕົນລາວໃດ ເພາະວ່າອ້າຍປີເຕີກໍເຊຍລາວຫັ້ນນະ ເຊຍໃຫ້ລາວໄດ້ກັບນາງແພແຫຼະ ນາງແພເພິ່ນຍັງໄວລຸ້ນຢູ່ ເດັກນ້ອຍ 18 19 ປີ ກໍມັກແຕ່ຜູ້ບ່າວໄປຈັ່ງຊັ້ນນະ ຕົວອ້າຍໃໝ່ເອງລາວກໍຮູ້ສຶກວ່າ ໂອ້ຍ ຄັນເຂົາບໍ່ມີໃຈໃຫ້ເຮົາ ລາວກໍຢາກຍອມແລ້ວລາວວ່າຫັ້ນນະ ກໍເລີຍຢາກເຊຍໃຫ້ເຈົ້າ. ໂດຍ. ບັດນີ້ນີ້ ສົມມຸດເຊຍໃຫ້ເຈົ້າ ພໍໄດ້ລົມໄດ້ຫຍັງກັນໄປ ເອົາແຄ່ວ່າອ້າຍເວົ້າສ່ຳນີ້ແຫຼະ ອ້າຍເວົ້າຊະວ່າອ້າຍໃໝ່ນີ້ເປັນຈັ່ງຊີ້ລະ ເປັນຄົນນິໄສແບບນີ້ ສະແດງວ່າອ້າຍເຊຍນີ້ ສະແດງວ່າລາວຕ້ອງໂອເຄເດ້ ລະດັບໜຶ່ງ ແມ່ນບໍ່ ທີ່ວ່າອ້າຍປີເຕີເຊຍນີ້ແມ່ນບໍ່? ແມ່ນ. ເຈົ້າຟັງແບບນີ້ແລ້ວເຈົ້າຮູ້ສຶກຈັ່ງໃດ? ກະຮູ້ສຶກອັນນັ້ນຢູ່ ກະດີຢູ່ ແຕ່ເຮົາຍັງບໍ່ທັນລະເບິ່ງແບບຍັງເຫັນນະ ຍັງບໍ່ໄດ້ເຫັນ ການກະທຳຫຍັງນັ້ນນີ້ຫັ້ນນະ. ຕ້ອງໄດ້ລົມກັນຊະກ່ອນ ຕ້ອງໄດ້ລົມ ຕ້ອງໄດ້ເວົ້ານຳກັນຊະກ່ອນ. ຈັກ 4 5 ມື້ 4 5 ປີ ເອົາຮອດ 5 ປີຢູ່ບໍ່? ຄືຊິເຫິງແທ້ເອີຍ ເນາະ. ເຮົາຢາກກິນດອງເດ້ເຮົານະ ແສນກວ່າບາດເນາະ ໃຫ້ລາວຫາເງິນໄວ້ເນາະ. ແມ່ນ. ແຕ່ລາວມີຢູ່ໃດ໋ ຄິດວ່າ ເງິນຫວ່າງແສນກວ່າບາດນີ້ກໍຄ່າດອງແສນກວ່າບາດກະ ແລ້ວກະມີຄ່າຕົກຄ່າແຕ່ງ ໄປຈັດງົງຈັດງານທາງເມືອງໄທເມືອງລາວເນາະ ຕີໄວ້ຈັກ 200,000 ຊະໄປ. ແມ່ນ. ບໍ່ຍາກດອກ ລາວເອົາດິນໄປຂາຍຈັກຕອນໜຶ່ງນີ້ກໍໄດ້ລະຫັ້ນນະເນາະ. ແມ່ນ. ແຕ່ວ່າຄັນຄຸຍກໍຢ່າໃຫ້ມັນດົນຫຼາຍເດີ ຢາກກິນດອງນະ. ຄັນບໍ່ໄດ້ແມ່ນອ້າຍໃໝ່ບາດນີ້ ໃນສະເປັກຂອງດວງປີນີ້ ມັກຜູ້ຊາຍລັກສະນະໃດ? ມັກຜູ້ຊາຍໃນລັກສະນະທີ່ແບບເປັນຜູ້ໃຫຍ່ ເວົ້າຈາແບບສຸພາບ ແລ້ວກະມີຄວາມຂະຫຍັນ. ມີຄວາມຂະຫຍັນເປັນທຶນເລີຍ. ແມ່ນ. ວ່າເຈົ້າຕ້ອງເປັນຄົນຂະຫຍັນລະ ເຮັດວຽກເຮັດງານ ແລ້ວຕ້ອງເປັນແບບວ່າ ຄັນວ່າເປັນຄົນທີ່ວ່າຮັກ ກໍຕ້ອງເປັນແບບ ເປັນຄົນທີ່ເສົາຫຼັກຫັ້ນນະ. ເປັນຜູ້ນຳ ເປັນຜູ້ນຳ ເປັນຜູ້ນຳຄອບຄົວ. ແມ່ນ. ພາເຮົາຄຶດ ເຮົາຄ້າເຮົາຂາຍ. ແມ່ນ. ທຳມາຫາກິນ. ແບບນັ້ນໂອເຄເລີຍ. ໄດ້ການຊະ. ແມ່ນ ເພາະວ່າເອົາຢາກໄດ້ຄົນທີ່ແບບຢາກສ້າງຢາກສານະ ຢາກໃຫ້ມັນຫຼຸດວິດພົ້ນໃນແບບວ່າຖານະຄອບຄົວທີ່ແບບຍາກຈົນ ທີ່ແບບບໍ່ມີໃນຕອນນີ້ຫັ້ນນະ. ຄືເວົ້າງ່າຍໆ ຕອນນີ້ເຮົາ ຖານະເຮົາກໍບໍ່ໄດ້ລ່ຳລວຍພີສັງ. ແມ່ນ. ພໍໄດ້ກິນໄດ້ຢູ່ຢູ່ ບໍ່ແມ່ນເຖິງກັບຍາກຈົນລະ. ແມ່ນ ແມ່ນ. ເນາະ ບໍ່ ພໍໄດ້ກິນໄດ້ຢູ່ ຂັດສົນເລີຍ ບໍ່ແມ່ນ. ແມ່ນ. ກໍພໍໄດ້ຢູ່ ເພາະວ່າເຮັດວຽກຢູ່ ກໍພໍໄດ້ກິນຢູ່. ແມ່ນ. ຖ້າວ່າສົມມຸດໄດ້ມາຢູ່ນຳກັນອີ່ຫຼີ ກໍໃຫ້ເປັນຜູ້ນຳສ້າງສາ. ແມ່ນ. ເຮັດນັ້ນເຮັດນີ້ ໃຫ້ມັນດີກວ່າເກົ່າ ໃຫ້ມັນດີກວ່າເກົ່າ. ແມ່ນ. ຄິດໄວ້ໃນໃຈ ເອົາ ດວງປີ ຄິດໄວ້ໃນໃຈ ຖ້າວ່າແຕ່ງງານອີ່ຫຼີນີ້ ດວງປີຢາກເຮັດຫຍັງ? ຢາກເຮັດແບບການກະເສດ ຢູ່ນາ. ມັກເຮັດການກະເສດມາກກວ່າ. ມັກເຮັດການກະເສດຢູ່ນາ ປູກຝັງ ປູກຝັງລ້ຽງສັດ ແລ້ວກະແບບຄ້າຂາຍ ຖ້າເປັນອາຊີບ ມັນເປັນແບບວ່າເປັນອາຊີບເຮົາເລີຍຫັ້ນນະ ແລ້ວກໍເຮັດໃຫ້ມັນໝັ້ນຄົງເລີຍ. ໂອ້ ກໍເວົ້າງ່າຍໆ ເປັນອາຊີບກະເສດຕະກອນ ໃຫ້ມັນເປັນພື້ນຖານເລີຍ ປູກຜັກ ລ້ຽງສັດ. ແມ່ນ. ໄປແລ້ວກໍເອົາໄປຂາຍ. ແມ່ນ. ລ້ຽງມັນພໍໄດ້ກິນກັບເອົາໄປຂາຍ ນີ້ຄືມັກ ນີ້ຄືຢາກເຮັດແບບນີ້. ໂອ້ຍ ເໝາະເດ້ກັບອ້າຍໃໝ່ເດ້ ອ້າຍໃໝ່ລາວກໍເຮັດ ຢູ່ຄູ່ມື້ນີ້ລາວກໍເຮັດ ມັກແບບ ລ້ຽງໝູ ລ້ຽງ ແມ່ນ ງົວ ລ້ຽງຄວາຍເດ້. ດຽວຊິໃຫ້ ຕ້ອງໃຫ້ໄດ້ເຈີກັນຈັກມື້ໜຶ່ງ ຊິພາອ້າຍໃໝ່ມາລົມເດີ. ໂດຍ. ດີບໍ່? ດີ ດີເນາະ. ອ້າຍໃໝ່ ເຈົ້າຣີບຕິດຕໍ່ຫາຂ້ອຍດ່ວນເລີຍເດີ ອ້າຍໃໝ່ເດີ. ຄືຢູ່ເດ້ ຂ້ອຍວ່າເດ້ ອາຍຸກໍພໍດີເດ້ 23 ປີນະຄັບ ຄວາມຄິດຄວາມອ່ານກໍໃຊ້ໄດ້ນະ ໄປມາ ໄປວັດມາວັດ ໄດ້ເບິດ ໄດ້ໝົດ. ແຕ່ວ່າຍັງບໍ່ເຄີຍເຫັນດວງປີໃສ່ຊຸດ ໃສ່ສິ້ນລາວ ໃສ່ສິ້ນ ໃສ່ເສື້ອໄໝລາວ ຊຸດງານທີ່ໄປງານແຕ່ງງອງແຕ່ງງານ ຍັງບໍ່ເຄີຍເຫັນເລີຍດວງປີ. ໂດຍ ບໍ່ໄດ້ສູ່ໄປແຫ່ງໃດ ບໍ່ໄປເລີຍບໍ່? ແມ່ນ ສ່ວນຫຼາຍບໍ່ມັກໄປແບບນັ້ນ. ບໍ່ມັກສຸງສິງກັບໃຜຫັ້ນນະ. ບໍ່ແທ້ໆ ຈຶ່ງ ຄັນບໍ່ສະໜິດແທ້ໆ ກໍບໍ່ໄປ. ບໍ່ມັກວົນນຳໃຜ. ໃຫ້ແຕ່ແມ່ໄປ. ແມ່ນ ແມ່ລາວໄປ ແມ່ກໍໄປກັບເອື້ອຍໄປ. ແມ່ນ. ເຮົາກໍຢູ່ເຮືອນຢູ່ຊານ ບາງທີກໍເຮັດແຕ່ວຽກຫັ້ນນະ ເຮັດແຕ່ວຽກ ບໍ່ໄດ້ມັກວົນກັບໃຜ. ຖ້າວ່າແບບວ່າຈິງຈັງກໍຈິງຈັງກັບຜູ້ນັ້ນເລີຍຫັ້ນນະ. ຢາກໃຊ້ຊີວິດແບບນັ້ນ. ແມ່ນ. ແລ້ວກໍຢູ່ຮົ້ວຢູ່ສວນ. ໂດຍ. ມັກແບບນັ້ນ ບໍ່ໄດ້ຢາກຄິດຄ້າຂາຍ ເຂົ້າມາຢູ່ໃນເມືອງນີ້ຊະ ບໍ່ມັກ. ຄັນວ່າຄ້າຂາຍກໍຢາກວ່າກໍອີກແບບໜຶ່ງຫັ້ນນະ. ໃນຕອນທີ່ວ່າເຮົາພ້ອມ ໂອເຄ ໃຫ້ມັນໂອເຄກວ່າຫັ້ນຫັ້ນນະ. ຄືມີຖານະຂຶ້ນມາແດ່ແລ້ວກໍ ແມ່ນ ຂະຫຍັບຂະຫຍາຍເຂົ້າມາ. ແມ່ນ. ຢູ່ໃນໝອງໃນເມືອງກໍຈັ່ງວ່າກັນ. ແມ່ນ. ຄວາມຄິດກໍໂອເຄເດ້ຄັບພີ່ນ້ອງຄັບ ກໍຖືວ່າງ່າຍກວ່າປົກກະຕິທີ່ທົ່ວໆໄປ. ຫຼວງປີກໍບໍ່ໄດ້ແບບວ່າເກັ່ງຈົນແບບເກີນຄົນ ແມ່ນ ນະ ແຕ່ວ່າຄັນຊິວ່າບໍ່ຮູ້ຄວາມຫຍັງເລີຍກໍບໍ່ແມ່ນ ກໍພໍໄປພໍມາໄດ້ເນາະ. ໂດຍ. ທຳມາຫາກິນກໍໄດ້ ໄດ້ ເຮັດວຽກກໍເປັນ ເປັນແມ່ບ້ານແມ່ເຮືອນ ກັບເຂົ້າກັບນ້ຳນີ້ເຮັດເປັນຢູ່? ເປັນໝົດ. ເປັນໝົດ. ແມ່ນ. ໂດຍສະເພາະເມນູອີ່ຫຍັງເກັ່ງທີ່ສຸດ? ເອົາ ຄິດວ່າແຊບທີ່ສຸດ? ເຮັດປະເພດລາບ. ລາບ ລາບປາ. ລາບປາ ລາບຊີ້ນ ອີ່ຫຍັງນັ້ນນີ້ ເຮັດໄດ້? ໄດ້. ໂອ້ ແຊບ. ກ້ອຍປາອີ່ຫຍັງກໍເປັນ. ກ້ອຍປາກໍເປັນ. ແມ່ນ. ເຮັດໃຫ້ອ້າຍກິນຕອນນັ້ນບໍ່? ແມ່ນ. ໂອ້ ແຊບອີ່ຫຼີເດ້ພີ່ນ້ອງ. ເອົ້າ ດວງປີ ເວົ້າມາເຖິງຕອນນີ້ແລ້ວນີ້ ຕັ້ງແຕ່ເປັນສາວຂຶ້ນມານີ້ ເຄີຍຄົບຜູ້ໃດແບບຈິງຈັງບໍ່? ເຄີຍຈິງຈັງຢູ່ ກໍຫຼາຍຄົນ. ຫຼາຍຄົນເລີຍບໍ່? ແມ່ນ. ຄົບຫາກັນເລີຍ? ໂດຍ. ໄປຫາ ໄປມາຫາສູ່ກັນ. ໄປມາຫາສູ່ກັນ. ແຕ່ເຂົາກໍໄປເອງ. ໄປເອງຄືເກົ່າ. ແມ່ນ. ເປັນຍ້ອນຫຍັງ? ເປັນຍ້ອນແບບມັນລົມກັນດົນ ແລ້ວກະອີ່ຫຍັງ ແບບວ່າການເວລາມັນປ່ຽນຫັ້ນນະ. ມັນດົນໂພດ. ໂດຍ. ຄົນເຮົາມັນກໍປ່ຽນໄປ. ເຂົາຖ້າບໍ່ໄຫວບໍ່? ແມ່ນ. ບໍ່ ບໍ່ ເຮົາກໍບໍ່ໄດ້ຢາກໄດ້ ເຮົາຍັງບໍ່ໄດ້ພ້ອມຢາກເອົາຫັ້ນນະ. ກໍລົມກັນຊະກ່ອນ. ແມ່ນ. ເຮົາກໍຢາກເບິ່ງໃຫ້ມັນຄັກໆແນ່ໆຊະກ່ອນ. ໂດຍ. ແຕ່ເຂົາຫັ້ນບໍ່ໄຫວແລ້ວ ໂອ້ຍ ກູບໍ່ຖ້າແລ້ວ ກູໄປແລ້ວ ຈັ່ງຊີ້ບໍ່? ແມ່ນ. ແລ້ວເຂົາກໍໄປເອງ. ບໍ່? ຜູ້ລາງຄົນກະເອົາເມຍປະອີ່ຫຍັງໄປ. ເລີ? ໂດຍ. ທັງໆທີ່ລົມກັນຢູ່ນີ້ນະ. ແມ່ນ. ຢູ່ດີໄປເອົາເມຍປະເລີຍ. ເອົາເມຍປະ ກໍສອງຄົນລະ. ໂອ້ ເປັນຕາອີ່ຕົນເນາະ. ຫຼືຈະເປັນນຳຍ້ອນເຈົ້າບໍ່? ເຈົ້າບໍ່ມັກເຂົາອີ່ຫຼີບໍ່? ກະມັກ ກະແບບວ່າເຮົາ ຄັນວ່າມັກກະລົມກັນ ແຕ່ຍັງບໍ່ພ້ອມທີ່ວ່າຈະແຕ່ງເປັນຄອບຄົວຫັ້ນນະ. ຍັງບໍ່ພ້ອມ. ຄັນຮອບນີ້ເດ ເອົາ? ຄັນຮອບນີ້ກະເບິ່ງຈາກຕົວຈິງ. ເບິ່ງຕົວຈິງຊະກ່ອນ. ບາງທີໃຈພ້ອມເດ້. ຕອນນີ້ໃຈມັນຢາກພ້ອມແດ່ແລ້ວແມ່ນບໍ່? ບາງທີກໍເອົາເລີຍ. ພ້ອມຊິບຸກແລ້ວແມ່ນບໍ່? ແມ່ນ. ພ້ອມຊິມີຄອບມີຄົວແລ້ວເດ້ບາດນີ້ເນາະ. ໂດຍ. 23 ປີແລ້ວເດ້. ແມ່ນ. ໝູ່ກໍເອົາຜົວປະເບິດແລ້ວເດ້. ຊິມາເຮັດຫຼິ້ນຢູ່ນີ້ໄດ້ ແມ່ບໍ່ໄດ້ລ້ຽງຫຼານເດ້ດວງປີເອີຍ. ຟ້າວເອົາເດີ. ໂດຍ. ແຕ່ວ່າຕ້ອງເບິ່ງໃຫ້ມັນດີໆເນາະ. ເຮົາຕ້ອງເບິ່ງດີໆຊະກ່ອນ. ເອົາຊັ້ນລະນະຄັບ ພີ່ນ້ອງ ຜູ້ໃຫຍ່ໃຈດີເດີຄັບເດີ FC ທຸກທ່ານນະຄັບ ທີ່ກຳລັງຊົມຄລິບວິດີໂອນີ້ຢູ່ ກໍຂອບຄຸນຫຼາຍໆຄັບ ທີ່ເຂົ້າມາເປັນກຳລັງໃຈໃຫ້ກັບລຸງປີເຕີ ແລະກໍນ້ອງດວງປີນະຄັບ. ເຮົາກໍລົມກັນດ້ວຍຄວາມສຸພາບນີ້ລະ. ໂດຍ. ມ່ວນຊື່ນ ເລັກໆນ້ອຍໆ ຫຍອກກັນໄປນະຄັບ. ບາງຄຳອາດຈະມີອີ່ຫຍັງທີ່ມັນ 18 ບວກບ້າງເລັກໆນ້ອຍໆ ແຕ່ຊ່ວງນີ້ຍັງບໍ່ມີດອກນະຄັບ. ແຕ່ຕໍ່ໄປອະນາຄົດບໍ່ແນ່ນະ ເພື່ອໃຫ້ມັນມີສີສັນນະ. ພີ່ນ້ອງ FC ລວມເຖິງຜູ້ໃຫຍ່ໃຈດີເດີຄັບເດີ ດວງປີເອງນະຄັບ ກໍຍັງຕ້ອງການທີ່ຊິຫາໝ່ອງເຮັດວຽກເຮັດການເຮັດງານຢູ່. ໂດຍ. ເນາະ ຄັນຜູ້ໃດເມດຕານະຄັບ ຫຼືວ່າມີງານມີຫຍັງທີ່ວ່າສາມາດໃຫ້ດວງປີໄປເຮັດໄດ້ນະຄັບ ແລະກໍໃຫ້ມັນຖືກຕ້ອງຕາມກົດໝາຍ ດວງປີກໍສາມາດທີ່ຈະໄປເຮັດໄດ້. ໂດຍ. ເນາະ ອັນນີ້ເປັນວຽກເປັນງານທີ່ດວງປີສາມາດເຮັດໄດ້. ແມ່ນ. ນະ ໂດຍສະເພາະເລື່ອງຂອງການເປັນພະນັກງານເສີບ ພະນັກງານຜູ້ຊ່ວຍໃນຮ້ານອາຫານ ຫຼືວ່າເປັນເຈົ້າໜ້າທີ່ອະນາໄມ ຫຼືທຳຄວາມສະອາດໂຮງແຮມ ແມ່ນ ກໍພໍໄດ້ຢູ່ແມ່ນບໍ່? ໄດ້. ແຕ່ວ່າຄ້າຂາຍຍັງບໍ່ຢາກປານໃດເນາະ ເອົາແບບຕົງໆເນາະ. ໂດຍ. ຍັງບໍ່ຖະໜັດປານໃດທີ່ໄປຢືນເວົ້າຂາຍໄປ ແມ່ນ ນັ້ນ ແມ່ນ ນີ້ແມ່ນບໍ່? ແຕ່ວ່າໄປເຮັດວຽກຊ່ອຍໃສ່ແຮງໃສ່ຫຍັງນີ້ໄດ້. ໄດ້. ສູ້. ສູ້. ເພາະວ່າມັກແບບນີ້ ມັນງ່າຍກວ່າ. ແມ່ນ ຖະໜັດແບບຄົນລະແບບຫັ້ນນະ. ຄັນເຮົາໄປແບບໜຶ່ງ ມັນກະບໍ່ໂອເຄ ເຮົາກະບໍ່ໄຫວ. ເຮົາກະຖອຍ. ໂອເຄ ແລ້ວດວງປີມີເຟສບຸກບໍ່? ມີ. ບອກໄດ້ຢູ່ບໍ່? ກະບອກໄດ້. ຖ້າເຜື່ອມີຜູ້ບ່າວຜູ້ແພ້ວ ຜູ້ໃດສົນໃຈນີ້ ຕິດຕໍ່ໄປຫາເຈົ້າໄດ້ຢູ່ບໍ່? ໂດຍ. ບອກໄດ້ເນາະ. ຊື່ວ່າຈັ່ງໃດໃນເຟສບຸກ ໃຫ້ເຂົາໄປຫາເອົາເອງ ບໍ່ຕ້ອງຂຶ້ນ. ດວງປີ ພູມີຈັນ. ດວງປີ ເປັນພາສາອັງກິດ. ພາສາອັງກິດອີກ. ໂດຍ. ຄັນປຶກແດ່ກໍບໍ່ໄດ້ຜູ້ສາວຄົນນີ້ດອກ ໃຜກໍໄດ້ ໂດຍສະເພາະລຸງປີເຕີນີ້ ພາສາອັງກິດນີ້ບໍ່ກະດິກເລີຍ ໃຊ້ຄວາມພະຍາຍາມຄັບ. ໂດຍ. ຄັນເຮົາບໍ່ຮູ້ພາສາອັງກິດ ກໍໃຫ້ຄົນທີ່ເຂົາຮູ້ພາສາອັງກິດຊອກຫາໃຫ້ ດວງປີ ພູມີຈັນ. ພູມີຈັນເດີຄັບເດີ ເຟສບຸກເພິ່ນນະຄັບ. ຄັນຢາກຄຸຍຢາກລົມເອງນະຄັບ ດວງປີເປີດໃຈເຕັມທີ່ເລີຍ. ໂດຍ. ເນາະ ເອົ້າ ຜູ້ໃດສົນໃຈທັກທາຍມາຫາລຸງປີເຕີໄດ້ຄັບ ນະຄັບ ໂທມາຫາລຸງປີເຕີໄດ້ນະຄັບ ທາງຊ່ອງທາງຂອງເຮົາທີ່ເຮົາໃຫ້ໄປນະຄັບ. ເບີໂທລະສັບກະດຽວຊິຂຶ້ນໃຫ້ນະ ລວມໄປເຖິງລາຍນະ ຂອງລຸງປີເຕີ ສັກມາສອບຖາມ ມາພູດມາຄຸຍກັນ ເປັນກຳລັງໃຈໃຫ້ກັນແລະກັນເນາະ. ໂດຍ. FC ທຸກທ່ານນະຄັບ ຂໍໃຫ້ມີຄວາມສຸກ ຕິດຕາມຄລິບຕໍ່ໄປນະຄັບ. ມີຄລິບໃດດີໆ ຫຼືວ່າມີຜູ້ໃດທີ່ໄດ້ພູດໄດ້ຄຸຍນຳ ກໍຊິເອົາມາຝາກພີ່ຝາກນ້ອງເປັນຄວາມສຸກເດີຄັບເດີ. ສຳລັບມື້ນີ້ ລຸງປີເຕີ ແລະ ນ້ອງດວງປີ ນ້ອງດວງປີ. ໂດຍ. ຂໍອະນຸຍາດລາໄປຊະກ່ອນເດີຄັບ. ປະໂລງໂປ່ງເປງ ຈວດ. ຄັບ.